ບັດນີ້ເຮົາຊິໄດ້ເວົ້າເລື່ອງປະຫວັດສາດຕົ້ນກຳເນີດຂອງບ່າວແດງສະຕໍຣີເດີ. ສະບາຍດີ ມາພົບພໍ້ກັບບ່າວແດງສະຕໍຣີເດີ ພີ່ນ້ອງຝັ່ງລາວຝັ່ງໄທເດີ FC ເກົ່າ FC ໃໝ່ເດີ ທີ່ເຂົ້າມາຊົມຄລິບບ່າວແດງສະຕໍຣີ. ມື້ນີ້ບ່າວແດງສະຕໍຣີມາອັນນັ້ນ ຢາມນາພີ່ນ້ອງເອີຍ. ໂອ້ ປີນີ້ນາເຂົ້າບໍ່ງາມຈັກທີພີ່ນ້ອງເອີຍ. ຝົນຫຼາຍ ຝົນຕົກຫຼາຍ ເຂົ້າກໍບໍ່ງາມພີ່ນ້ອງ. ອີກຢ່າງນາເຂດນີ້ມັນເປັນນາດິນຊາຍພີ່ນ້ອງເອີຍ ມັນບໍ່ຄ່ອຍງາມ ມັນບໍ່ຄືນາດິນອັນ ດິນຕົມພີ່ນ້ອງເອີຍ. ແຕ່ວ່າແຕ່ລະຖິ່ນແຕ່ລະບ່ອນນີ້ ອັນປານນີ້ເຂົາກ່ຽວເຂົ້າຈົນແລ້ວແລ້ວເນາະພີ່ນ້ອງເນາະ ເດືອນ 10 ວັນທີ 21 22 ນີ້ ບາງຖິ່ນບາງເຂດ ຄືໄທສະຫວັນນະເຂດພຸ້ນເນາະ. ແຕ່ວ່າທາງບ້ານເຮົານີ້ຍັງບໍ່ທັນໄດ້ກ່ຽວເຂົ້າກ່ຽວນ້ຳພີ່ນ້ອງເອີຍ. ກະຊິມີຄົນກ່ຽວເຂົ້າກ່ຽວນ້ຳ ກະເລີ່ມໆຊື່ໆ ກະບໍ່ທັນໄດ້ແລ້ວພີ່ນ້ອງ ເພາະວ່າເຂດບ້ານເຮົານີ້ມັນເປັນເຂດຕ່ຳ ຝົນຟ້າອາກາດນີ້ຢາກຕົກຫຼາຍ ຕົກຫຼາຍແຫຼະ ເຮົາຈົ່ງເຂົ້າໄວແຫຼະ ໃສ່ເຂົ້າໄວແຫຼະ ມັນສຸກໄວໂພດ ກໍມີນ້ຳຫຼາຍໂພດພີ່ນ້ອງ ເຮົາກ່ຽວບໍ່ໄດ້ ກໍເລີຍວ່າເຮົາຈົ່ງເຂົ້າປະມານເດືອນ 11 ຂຶ້ນໄປ ເຮົາຈຶ່ງກ່ຽວໄດ້ເຂດນີ້ ເຂົາປາກເຂົ້າເດືອນ 11 ຂຶ້ນໄປພີ່ນ້ອງເອີຍ. ຫັ້ນແຫຼະ ທິດທາງບ້ານເກີດເຮົາໃນປັດຈຸບັນ. ບັດນີ້ເຮົາຊິໄດ້ເວົ້າເລື່ອງປະຫວັດສາດຕົ້ນກຳເນີດຂອງບ່າວແດງສະຕໍຣີເດີ. ຄືຕົ້ນກຳເນີດຂອງບ່າວແດງສະຕໍຣີນີ້ ກຳເນີດຢູ່ອັນນັ້ນ ຊົນເຜົ່າໂອ້ຍລາວໃຕ້ເດີ ຊົນເຜົ່າລາວໃຕ້ ໂອ້ຍລາວ ໂອ້ຍ ຊົນເຜົ່າໂອ້ຍເນາະ ຢູ່ລາວໃຕ້. ກະຊົນເຜົ່າໂອ້ຍນີ້ມັນເປັນແບບນີ້ພີ່ນ້ອງເອີຍ ມີໄຮ່ມີນາແບບວ່າກະຈັດກະຈາຍ ມັນບໍ່ຄືຊົນເຜົ່າລາວລຸ່ມ. ຊົນເຜົ່າລາວລຸ່ມນີ້ເຂົາມີນາເປັນທົ່ງ ຫຼືວ່າຊົນເຜົ່າໂອ້ຍນີ້ມີນາບ່ອນນີ້ບ່ອນໜຶ່ງ ບ່ອນນັ້ນບ່ອນໜຶ່ງ ບ່ອນນັ້ນບ່ອນໜຶ່ງ ຄືເຮົານີ້ມີນາບ່ອນອັນນັ້ນ ອ່າງເຮົາເຮັດລ້ຽງກົບລ້ຽງປາກໍມີບ່ອນຫັ້ນ ບ່ອນອື່ນກໍມີ ກໍຍັງມີບໍ່ຫຼາຍ. ເພາະວ່າຊົນເຜົ່າລາວໂອ້ຍ ອັນນັ້ນ ຊົນເຜົ່າໂອ້ຍເຮົານີ້ມັນເປັນວ່າຊົນເຜົ່າໜຶ່ງທີ່ມີຕົ້ນກຳເນີດແບບວ່າລຸ້ນພໍ່ລຸ້ນແມ່ລຸ້ນປູ່ລຸ້ນຍ່າເຮົານີ້ ມີລູກຫຼາຍຄົນພີ່ນ້ອງ ມີລູກເຈັດແປດຄົນ. ບັດນີ້ປູ່ຍ່າຕາຍາຍພໍ່ແມ່ເພິ່ນໄດ້ແບ່ງຊັບສົມບັດໃຫ້ລູກຫຼານແຫຼະ ແບ່ງມໍລະດົກຂອງເພິ່ນແຫຼະ ແຕ່ລະຄົນໃຫ້ມັນໄດ້ຫັ້ນນະ. ບາງຄົນກໍເອົາລູກເອົາເມຍບ່ອນອື່ນ ຕ່າງບ້ານຕ່າງເມືອງ ຈຳເປັນພໍ່ແມ່ໄດ້ແບ່ງ. ຄືແຕ່ກີ້ນີ້ແຖວນີ້ນີ້ ທົ່ງໄຮ່ທົ່ງນາພໍ່ແມ່ປູ່ຍ່ານີ້ກໍຫຼາຍຢູ່. ບັດນີ້ເພິ່ນມີລູກຫຼາຍຄົນພີ່ນ້ອງ ເພິ່ນມີລູກຫຼາຍຄົນແຫຼະ ເພິ່ນຈຳເປັນຕ້ອງໄດ້ແບ່ງໃຫ້ລູກເພິ່ນແຕ່ລະຄົນຫັ້ນນະ. ເມື່ອລູກຫຼານເຂົາສືບທອດມູນມັງຕັງກະຍາພໍ່ແມ່ ມໍລະດົກພໍ່ແມ່ແຫຼະ ເຂົາໄດ້ມາເຮັດມາທ່ຽວເຮັດ ຈຳເປັນວ່າລຸ້ນລູກເຮົານີ້ກະສືບທອດມໍລະດົກຂອງພໍ່ແມ່ນີ້ເປັນແບບນີ້ ເປັນຕາມໆກັນແບບນີ້ ກໍເລີຍວ່າມີນາບ່ອນນີ້ບ່ອນໜຶ່ງ ບ່ອນນັ້ນບ່ອນໜຶ່ງ. ແລ້ວກະສົມມຸດວ່າເຮົາມີອັນນັ້ນ ແມ່ຢູ່ບ້ານຈຳປາເນາະ ຢູ່ບ້ານອື່ນຫັ້ນນະ ກໍເຮົາກໍເຮັດຢູ່ຫັ້ນບ່ອນໜຶ່ງ ແລ້ວກໍມາທ່ຽວເຮັດນາພໍ່ແມ່ຢູ່ທາງນີ້ບ່ອນໜຶ່ງຫັ້ນນະ. ມັນເປັນຈັ່ງຊັ້ນພີ່ນ້ອງ. ສຳລັບອັນນັ້ນ ຖິ່ນຖານ ອັນນັ້ນ ຖິ່ນຖານບ້ານເກີດຂອງບ່າວແດງສະຕໍຣີເດີ ຊິພາພີ່ນ້ອງມາຊົມລອບໆ ອັນນັ້ນ ໄຮ່ນາຂອງແດງສະຕໍຣີ. ຢູ່ນີ້ນີ້ມີສາມແຜ່ນພີ່ນ້ອງ ສາມແຜ່ນນ້ອຍໆ ນ້ອຍໆ ນີ້ແຫຼະ ຊິພາພີ່ນ້ອງໄປເບິ່ງເດີ. ເຂົ້າບໍ່ຄ່ອຍຈະງາມປານໃດພີ່ນ້ອງເອີຍ ນີ້ແຫຼະເຂົ້າ ບ່ອນແຜ່ນໜຶ່ງ ບ່ອນນີ້ແຜ່ນໜຶ່ງ. ມາເບິ່ງນ້ຳພີ່ນ້ອງເອີຍ ເຂົ້າບໍ່ງາມ ຊິໄດ້ຢູ່ປະມານ 10 ປາຍສອບ. ສະໄໝແຕ່ກີ້ພໍ່ແມ່ເຮັດນີ້ໄດ້ຫຼາຍຢູ່ ໄດ້ 17 18 ສອບພີ່ນ້ອງ ສູງສຸດແຫຼະນາຢູ່ນີ້ໄດ້ 17 18 ສອບ ແຕ່ລຸ້ນເຮົານີ້ບໍ່ໄດ້ແຫຼະ. ນີ້ ອັນນີ້ຮອດເຂົ້າຍັງບໍ່ມີ. ອັນນີ້ກໍນາພີ່ນ້ອງນີ້ ເບິ່ງນີ້ກໍນາພີ່ນ້ອງ ນ້ອງຂອງພໍ່ ນ້ອງຂອງພໍ່ ຄົນທີຫົກ ເພາະວ່າພໍ່ເຮົາມີນ້ອງ ມີອ້າຍເອື້ອຍນ້ອງແປດຄົນ ເພິ່ນໄດ້ແບ່ງ ປູ່ຍ່າເພິ່ນໄດ້ແບ່ງໃຫ້ນ້ອງໃຫ້ອ້າຍໃຫ້ຫຍັງ. ເບື້ອງນັ້ນກະຈະເປັນນາຂອງນ້ອງຂອງພໍ່ຄືກັນ ນາຂອງອາ. ແຕ່ກີ້ປູ່ຍ່າຢູ່ນີ້ນາເພິ່ນຫຼາຍ ເພິ່ນໄດ້ແບ່ງໃຫ້ລູກໃຫ້ຫຼານເພິ່ນ. ເຂົ້າເພິ່ນບໍ່ທັນໄດ້ສຸກ. ນີ້ກະ ຢູ່ນີ້ກະເປັນນາຂອງອາ ນ້ອງຂອງພໍ່ຄົນທີສາມ. ໂອ້ ທາງເທິງກະແມ່ນ ນ້ອງຂອງພໍ່ຄົນທີສີ່ ທີຫ້າອີກ ມີໝົດຫັ້ນນີ້. ສະໄໝແຕ່ກີ້ກະຊິເປັນທົ່ງແບບອັນນັ້ນຄືກັນແຫຼະ ແບບຊົນເຜົ່າລາວລຸ່ມຄືກັນແຫຼະ. ແຕ່ວ່າມາດຽວນີ້ແຫຼະ ພໍ່ແມ່ປູ່ຍ່າເພິ່ນໄດ້ແບ່ງມໍລະດົກເພິ່ນ ໃຫ້ລູກຫຼານເພິ່ນແຕ່ລະຄົນໄດ້ໝົດຫັ້ນນະ. ເພິ່ນກະເລີຍວ່າ ເຮົາກະເລີຍວ່າໄດ້ມາສ່ຳນີ້ພີ່ນ້ອງ. ອາກາດກະສີແດດໆແຫຼະ ສີແດດໆຈ້າໆແລ້ວເນາະພີ່ນ້ອງເນາະ. ເຂົ້າເຮົາບໍ່ຄ່ອຍງາມປານໃດພີ່ນ້ອງເອີຍ. ປີນີ້ຢູ່ນີ້ກໍເຂົ້າບໍ່ງາມປານໃດ. ມື້ໜ້າກໍຊິພາພີ່ນ້ອງມາເບິ່ງເຂົ້າຢູ່ໃຕ້ອີກ ຢູ່ຫັ້ນນາເປັນທົ່ງ ນາຂອງບ່າວແດນສະຕຣີຄືກັນ. ແຕ່ບາດລູກຫຼານເຮົາເກີດ ເຮົາເອົາລູກເອົາເມຍມື້ໜ້າກໍຄືກັນ ຄືກັນກັບປູ່ກັບຍ່າ ພໍ່ແມ່ໄດ້ແບ່ງຄືກັນ ຈະໄດ້ເຮັດນາກະແຈັກກະຈາຍຄືກັນ ໄດ້ແບ່ງກັນຜູ້ລະຕອນສອງຕອນພີ່ນ້ອງ. ເພາະວ່າຊົນເຜົ່າລາວໃຕ້ເຮົາແຫຼະ ມີພີ່ນ້ອງຫຼາຍຄົນ ບ່າວໃຕ້ພີ່ນ້ອງຫຼາຍ. ເບິ່ງນີ້ງາມເຂົາ ພໍ່ແມ່ເພິ່ນໄດ້ແບ່ງຜູ້ລະຕອນສອງຕອນ ທີ່ເຫຼືອກໍຫາທຳມາຫາກິນເອງພີ່ນ້ອງ. ແຖວນີ້ກໍມີແຕ່ນາພີ່ນານ້ອງເບິດຫັ້ນແຫຼະພີ່ນ້ອງ. ທົ່ງນາບ້ານລາຍາວ ຊົນເຜົ່າລາວໃຕ້ເດີ. ແຖວນີ້ກໍຊິມີແຕ່ທົ່ງໄຮ່ທົ່ງນາພີ່ ທົ່ງໄຮ່ທົ່ງນານ້ອງ. ບາງຄົນກໍບໍ່ໄດ້ເຮັດນາ ບາງຄົນກໍຍັງເຮັດນາຢູ່ ຊົນເຜົ່າໂອ້ຍເຮົານີ້. ນາບາງຄົນແຖວນີ້ກໍງາມເດ້. ນີ້ຄືນານັ້ນ ອານີ້ກໍງາມ ເພິ່ນໃສ່ປຸ໋ຍ ເພິ່ນຊື້ປຸ໋ຍໃສ່. ນາງາມໆ ມີແຕ່ເຂົາໃສ່ປຸ໋ຍ. ທຳມະຊາດມັນກໍບໍ່ປານໃດແຫຼະພີ່ນ້ອງ ເພາະວ່າມັນບໍ່ມີຫ້ວຍມີຮ່ອງລົງ ມັນອາໄສອັນນັ້ນຊື່ໆ ນ້ຳຝົນຊື່ໆ ມັນບໍ່ມີຫ້ວຍມາແຕ່ດົງແຕ່ປ່າ. ນີ້ໃສ່ປຸ໋ຍແລ້ວນີ້ງາມ ທົ່ງນາ. ອາກາດປະມານ 7-8 ໂມງ. ພາພີ່ນ້ອງເບິ່ງລອບໆກ່ອນ. ດົນບໍ່ໄດ້ຢາມນາພີ່ນ້ອງເອີຍ. ອາກາດສົດ ອາກາດດີພີ່ນ້ອງ. ນາບາງຄົນງາມ ນາບາງຄົນຂີ້ຮ້າຍພີ່ນ້ອງ. ເອົາ ສຳລັບມື້ນີ້ກໍ ບ່າວແດນສະຕໍຣີຊິຈົບຄລິບສ່ຳນີ້ກ່ອນເດີພີ່ນ້ອງເດີ ທີ່ໄດ້ພາພີ່ນ້ອງມາຢາມໄຮ່ຢາມນາ ຊົມບັນຍາກາດທົ່ງໄຮ່ທົ່ງນາ ອັນນັ້ນ ບ່າວແດນສະຕໍຣີເດີ ແລະກໍໄດ້ເລົ່າປະຫວັດສາດ ຕົ້ນຕີນກຳເນີດຂອງບ່າວແດນສະຕໍຣີໃຫ້ຟັງ. ກໍຂອບໃຈພີ່ນ້ອງທັງຝັ່ງລາວຝັ່ງໄທເຮົາທີ່ໄດ້ມາຊົມມາຕິດຕາມເບິ່ງຊ່ອງບ່າວແດນສະຕໍຣີເດີ ແລ້ວກໍຂອບໃຈຄົນໃໝ່ໆທີ່ເຂົ້າມາເບິ່ງໃໝ່ໆ ແລ້ວກໍກົດໄລກົດແຊກົດຕິດຕາມບ່າວແດນສະຕໍຣີແດ່ເດີ ທີ່ພະຍາຍາມພັດທະນາສ້າງຄລິບໃໝ່ໄປເລື້ອຍໆ ພີ່ນ້ອງເອີຍ. ຊິສ້າງຄລິບໃຫ້ມັນມີຄຸນນະພາບຫຼາຍຂຶ້ນພີ່ນ້ອງ. ກະຊີວິດການເປັນຢູ່ຂອງບ່າວແດນສະຕໍຣີເດີ ກະແບບຊີວິດບ້ານໆ ບ້ານເຮົານີ້ແຫຼະພີ່ນ້ອງເອີຍ. ກະແບ່ງເວລາອັນນັ້ນຕົວເອງເຮັດວຽກ ອັນນັ້ນກະເສດຂອງຕົວເອງ ແລ້ວກໍແບ່ງເວລາເບິ່ງໄຮ່ເບິ່ງນາ ກໍແບ່ງເວລາແລະທຳຄລິບ ພີ່ນ້ອງເອີຍ. ຖ້າເຮົາໄດ້ໄປຢາມນາຢູ່ໃຕ້ອີກ ເຮົາຊິສ້າງເປັນຄລິບໃໝ່ອີກເດີພີ່ນ້ອງເດີ ຊິພາພີ່ນ້ອງໄປຊົມນາເຮົາຢູ່ໃຕ້ອີກ. ກະສຳລັບມື້ນີ້ກະຊິຂໍກ່າວຄຳວ່າ ຂອບໃຈຫຼາຍໆເດີ ທີ່ຊົມຄລິບບ່າວແດນສະຕໍຣີເດີ. ເຈີກັນໃໝ່ໃນຄລິບໜ້າພີ່ນ້ອງ.